າໄລ່ໄກຢູ່. ໂອ້ ລຽບຮ້ອຍແລ້ວ. ໂອ້ ມາໄລ່ໄກເພື່ອຊິໄດ້ພີ່ນ້ອງ ນີ້. ເອົາມາກະທຸນຍິງກໍບໍ່ຕາຍເນາະ. ຕອນນີ້ເຮົາມາຊື້ໄກ່ເນາະພີ່ນ້ອງເນາະ. ຢູ່ໃສໄກ່ນະ? ຊື້ໄກ່ມື້ນີ້ມາກິນຕົ້ມໄກ່ພີ່ນ້ອງ FC ເນາະ. ນີ້ບັນຍາກາດຂອງໄກ່. ເຂົາເວົ້າວ່າເຂົາຕັກນ້ຳນີ້ພີ່ນ້ອງເອີຍ. ຕັກນ້ຳໂຕ່ງໄວ້ເນາະ ຕັກນ້ຳກິນນັ້ນແຫຼະ ເຂົາໂຕ່ງໄວ້ໃສ່ກະຕຸກເນາະ ບາງຄົນກໍນຳໃຊ້ ນ້ຳອາບ ຫຼືວ່ານ້ຳລ້ຽງຢູ່ຄົວກິນໃນເຮືອນເນາະ ເຂົາເຈົ້າກໍຈະໂຕ່ງໄວ້ ເພາະວ່າບ້ານນີ້ມັນ ນ້ຳມັນຍາກເນາະພີ່ນ້ອງ FC ເນາະ. ບັນຍາກາດຂອງບ້ານນີ້ເຫັນບໍ່? ຕຸກເບິ່ງແຕ່ລະຕຸກ ເພາະວ່າທັງນ້ຳກິນທັງນ້ຳໃຊ້ເດ້ ກໍແຕ່ວ່າສ່ວນຫຼາຍບາງຄົນເຂົາເຈົ້າກໍຕົ້ມເອົາເນາະພີ່ນ້ອງເນາະ ຕົ້ມກິນເນາະ. ເຮົາຈະໄດ້ເຫັນບັນຍາກາດຂອງຄົນຢູ່ໃນໝູ່ບ້ານແຫ່ງນີ້ເນາະ ເຂົາເຈົ້າໂຕ່ງເອົານ້ຳກິນເນາະ FC ເນາະ. ເຫັນບໍ່ ຈະເປັນບ້ານເຮືອນຊ່ອງເຂົາເຈົ້າເນາະ. ບັນຍາກາດຄືນີ້ນ້ຳກິນ ນ້ຳ ຫຼືວ່ານ້ຳຊິໃສເນາະ FC ເນາະ. ມາ ຈະມາເບິ່ງໃນຂະນະທີ່ເຮົາຊື້ໄກ່ ແຕ່ວ່າຮີດຄອງບ້ານນີ້ຈະເປັນແບບນີ້ເນາະ ເຂົາເຈົ້ານັບຖືຜີເນາະພີ່ນ້ອງເນາະ. ບ່ອນເຂົາຈຳຜີຕ້ອງຕິດໄວ້ໃນອັນນີ້ ເຫັນບໍ່ພີ່ນ້ອງ FC ເນາະ ຈະເປັນຊິປະມານນີ້ແຫຼະເນາະ. ແລ້ວກະຢູ່ເທິງນັ້ນມີການຕຳຮູບເນາະ ຕຳຜ້າແພເນາະພີ່ນ້ອງເນາະ. ບໍ່ໄດ້ນະ ມັນຍິງນະ ເອົາແບບນັ້ນແຫຼະ ເອົາເຊືອກຢ່າງນັ້ນມາໂລດນະ. ຕອນນີ້ເຮົາຊິຫາວິທີຈັບໄກ່ ຈັກຊິຈັບອັນໃດ. ເອົ້າ ບໍ່ແມ່ນນະ ຕອນນີ້ບັນຍາກາດນີ້ຄືຖະໜົນຫົນທາງບ້ານເຂົາເຈົ້າກໍຊິປະມານນີ້ ທາງເຂົ້າເນາະ ເພາະວ່າເຮົາອອກນອກພຸ້ນກໍມັນເປັນທາງແດງເນາະ FC ເນາະ. ນີ້ບັນຍາກາດຂອງທາງ ແລ້ວກໍມີຂີ້ຕົມ ໂອ້ໂຫ ມີຂີ້ຕົມອີກໃນບ້ານ. ວ່າຍາມຝົນຈັກໜ້ອຍນີ້ ໂອ້ ໄປຍາກເດ້ FC ເອີຍເນາະ. ແລ້ວກໍແຕ່ເຮືອນ ແຕ່ລະເຮືອນມີໂຮງສີນ້ອຍເນາະ ໂຮງສີແບບເຂົາເຈົ້າໃຊ້ ເມື່ອກ່ອນເຂົາເຈົ້າຕຳເຂົ້າ ແຕ່ວ່າດຽວນີ້ເຂົາເຈົ້າຈະບໍ່ຕຳເຂົ້າແລ້ວ. ບັນຍາກາດເຂົາເຈົ້າຕັກນ້ຳ ເຫັນບໍ່ ຕັກນ້ຳຫາບເອົານ້ຳ ບໍ່ມີນ້ຳ. ໂອ້ໂຫ ນີ້ເຮົາມາສອງຄົນພີ່ນ້ອງ ມາກັບໝໍນີ້. ໂອ້ ຂີ້ຝຸ່ນພີ່ນ້ອງເອີຍ ມັນມາເລີຍຂີ້ຝຸ່ນ. ອ້າຍ ຂີ້ຝຸ່ນ ມັນຈະຂີ່ເຮືອໄປນີ້ແຫຼະພີ່ນ້ອງເນາະ ຊິຂ້າມບັກນັ້ນໄປນີ້ເນາະ ໃຊ້ລົດຈັກເນາະ FC ເນາະ. ເຫັນບັນຍາກາດ ເພາະວ່າລົດຈັກເຮົາຕ້ອງໃຊ້ເຮືອແບບນີ້ເນາະພີ່ນ້ອງເນາະ. ມາ ເຮົາມາແຕ່ບ້ານວັງມະເນີ ບ້ານທີ່ເຂົາຕັກນ້ຳຫັ້ນແຫຼະພີ່ນ້ອງ. ນີ້ພີ່ນ້ອງ ເຮືອນ້ອຍໆນີ້ຂ້າມບັກນະ ລົດໄຖໄປໄດ້ຢູ່ພຸ້ນເນາະ. ໂອ້ ພີ່ນ້ອງເອີຍ ນີ້ຂີ່ເຮືອນ້ອຍໃສ່ລົດຈັກສອງຄັນໄດ໋ ເຂົາເຈົ້າຈະພາຍເອົາແບບນີ້ນະ ບໍ່ຕ້ອງໃຊ້ຈັກ ບໍ່ຕ້ອງໃຊ້ອີ່ຫຍັງເນາະ FC ເນາະ. ກໍຊິປະມານນີ້ແຫຼະພີ່ນ້ອງ. ເຫັນບໍ່ ພາກນັ້ນເຮົາມາແຕ່ພຸ້ນແລ້ວເມື່ອກີ້ນີ້ເນາະ. ໂອ້ໂຫ ພີ່ນ້ອງ ໝູ່ບ້ານປາກພະນັງເນາະ ເມືອງບົວລະພາ ແຂວງຄຳມ່ວນ. ຖ້າວ່ານັ້ນກໍຕົງຂ້າມກັບຄຳມ່ວນ ມັນຕົງຂ້າມກັບຈັງຫວັດນະຄອນພະນົມເນາະ ປະເທດໄທເນາະ FC ເນາະ. ຂົວນີ້ກໍນ້ຳເອົາໄປແລ້ວພີ່ນ້ອງ. ນີ້ເຂົາເຈົ້າກໍພາຍເອົາ ເຫັນບໍ່ FC ພາຍເອົາ ບໍ່ຕ້ອງຈຳເປັນຕ້ອງໃຊ້ອັນນັ້ນ. ແຕ່ວ່າຖ້າວ່າຈະເປັນລົດໃຫຍ່ບໍ່ ລົດໃຫຍ່ ລົດວີໂກ້ ລົດກະບະບໍ່ ເຂົາເຈົ້າຈະໃສ່ບັກເນາະ ໃສ່ບັກນີ້. ລາຄາເຮົາກໍບໍ່ຮູ້ ແຕ່ວ່າອັນນີ້ນີ້ ເຮົາຊິຖາມເບິ່ງລາຄາວ່າເຮົາຈະຈ່າຍເທົ່າໃດເນາະ ຄ່າບັກ ຄ່າເຮືອນ້ອຍໆ ເຫັນບໍ່ FC ນີ້ ຊິປະມານນີ້ນະ. ຄ່າເຮືອນເຂົາເຈົ້າຈະເອົາເທົ່າໃດເນາະ ເຮົາຈະມາເບິ່ງນຳກັນວ່າຕ້ອງຈ່າຍເທົ່າໃດເນາະ. ໂອເຄ ພີ່ນ້ອງ FC ເນາະ ຖ້າວ່າຜູ້ໃດມາທາງນີ້ກໍລອງ FC ທາງຝັ່ງໄທເຮົາ ຫຼືວ່ານັກຢູທູບເບີໄທເຮົາເນາະ ກໍລອງເບິ່ງ ມາສຳຜັດເບິ່ງເຮືອແບບນີ້ເນາະ ບໍ່ເປັນຫຍັງພີ່ນ້ອງ ປອດໄພດີເນາະ. ຫັນບໍ່ພີ່ນ້ອງ? ເຈົ້າຈະພາຍນີ້ ມີການພາຍໃນນີ້ແຫຼະ. ອໍ ພີ່ນ້ອງ 10,000 ກີບ 10,000 ກີບພີ່ນ້ອງ. ຈ່າຍເງິນກ່ອນ ກໍບໍ່ແພງຢູ່ເດ້ ເພິ່ນໃສ່ເຮືອ FC ເນາະ. ໂອ້ໂຫ ເບິ່ງສະພາບຂີ້ຝຸ່ນໝູ່ເຮົາ ເບິ່ງ ເສື້ອລອງບໍ່ເວັ້ນຕາ ສະພາບລົດຈັກເຮົານີ້ ໂອ້ ພີ່ນ້ອງ ຂີ້ຝຸ່ນນີ້ພິລຶກພິລືເລີຍພີ່ນ້ອງເອີຍ. ໂອ້ ງົວຫຼາຍເດ້ພີ່ນ້ອງເອີຍ ຮະ ເຫັນບໍ່ ງົວຫຼາຍເດ້ພີ່ນ້ອງ FC ທາງຝັ່ງໄທເຮົາ. ແຕ່ວ່າງົວຢູ່ຝັ່ງລາວເຮົານີ້ ເຂົາເຈົ້າ ຍາມແລ້ງນີ້ເຂົາເຈົ້າປ່ອຍເນາະ ເຂົາເຈົ້າບໍ່ໄດ້ລ້ຽງເດ້ ປ່ອຍປະຕາມທົ່ງນາທົ່ງໄຮ່ ແບບມັນກິນຕາມທຳມະຊາດເລີຍເນາະ. ແຕ່ວ່າຍາມແລ້ງເຂົາເຈົ້າເຂົ້າຄອກເນາະພີ່ນ້ອງເນາະ ເຂົາເຈົ້າເຮັດໃສ່ຄອກແລ້ວກໍລ້ຽງໄວ້ເນາະ ເພື່ອບໍ່ໃຫ້ມັນໄປກິນເຂົ້າເຂົາເຈົ້າເນາະພີ່ນ້ອງເນາະ. ງົວຫຼາຍເລີຍພີ່ນ້ອງເອີຍ ປໍ ບ້ານທົ່ງໂກະພີ່ນ້ອງ ເມືອງສາລະວັນ ແຂວງສາລະວັນເນາະພີ່ນ້ອງເນາະ. ງົວນະໂຄດຫຼາຍເລີຍ FC ເອີຍ. ທາງຝັ່ງໄທເຮົາກະມີການລ້ຽງງົວແບບນີ້ຄືກັນບໍ່ ຫຼືວ່າເຂົາລ້ຽງງົວເປັນຟາມ? ແຕ່ສ່ວນຫຼາຍເຂົາເຈົ້າຢູ່ຝັ່ງລາວເຮົານະ ເຂົາເຈົ້າບໍ່ໄດ້ລ້ຽງງົວເປັນຟາມເດ້ພີ່ນ້ອງ. ເຈົ້າລ້ຽງງົວແບບ ຍາມນີ້ຈະປ່ອຍຕາມທົ່ງໄຮ່ທົ່ງນາ ມັນກິນຕາມທຳມະຊາດມັນໄປເລື້ອຍໆເນາະ. ແຕ່ວ່າຍາມແລ້ງເຂົາເຈົ້າຈະ ແມ່ນ ຂໍອະໄພເນາະ ຍາມຝົນເຂົາເຈົ້າຈະລ້ຽງເນາະ ເຂົ້າຄອກໄວ້ເນາະພີ່ນ້ອງເນາະ. ງົວນີ້ສຸດຍອດຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ ແມ່ນ 50-60 ບໍ່ຈັກນີ້ ຕາມທົ່ງໄຮ່ທົ່ງນາພີ່ນ້ອງ. ບັນຍາກາດຍາມແລງສຸດຍອດເລີຍພີ່ນ້ອງ. ເຫັນບໍ່? ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ກາດຂອງບ້ານເຂົາເຈົ້າຍາມແລງກໍຊິ ຍາມເຊົ້າຄືຊິປະມານນັ້ນແຫຼະ. ເຫັນບໍ່ພີ່ນ້ອງ ເຮືອນເຂົາເຈົ້ານະບັກໃຫຍ່ເລີຍ ມີແຕ່ເຮືອນໄມ້ເລີຍສ່ວນຫຼາຍ. ເສົາເຮືອນນະເບິ່ງບັກໃຫຍ່ເລີຍ ລະດັບ ໂອ້ ຊິປະມານນີ້ແຫຼະເນາະ ບ້ານເຂົາເຈົ້າພີ່ນ້ອງ FC. ນີ້ເຮົາໄດ້ມາຫາອ້າຍບ່າວນີ້ ອ້າຍບ່າວຄົນຫຼໍ່ນີ້ເນາະ ໝູ່ເຮົານີ້ໄດ້ມາຫາລາວ ຫັ້ນໄດ້ມາຫາລາວ. ໂອ້ ມາສອງຄົນ. ໂອ້ໂຫ ຂີ້ຝຸ່ນພີ່ນ້ອງເອີຍ ຕາຍ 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 ບາດນີ້ນະ ຜູ້ ຫູ ບໍ່ເຫັນຮອດທາງເລີຍນະ. ຕອນນີ້ເຮົາກຳລັງເດີນທາງຂັບລົດໄປນີ້. ໂອ້ ສຸດຍອດ ລົດທາງຫຼັງພີ່ນ້ອງ ຂີ້ຝຸ່ນກຸ້ມ. ແຕ່ວ່າໄຄແນ່ພີ່ນ້ອງ ເພາະວ່າລົມມັນພັດໄປທາງພຸ້ນເນາະ. ຈະເບິ່ງທາງ ສະພາບເສັ້ນທາງນີ້ພີ່ນ້ອງ ຂີ້ຝຸ່ນຈົນບໍ່ໄດ້ເຫັນຮອດທາງເລີຍນີ້. ເບິ່ງເອົາເດີພີ່ນ້ອງເນາະ ນີ້ ໂອ້ ພີ່ນ້ອງ ສະພາບທາງນີ້ ໂອ້ ບໍ່ເຫັນຮອດທາງແລ້ວຕອນນີ້ນະພີ່ນ້ອງເອີຍ. ໂອ້ ໂອ້ ເບິ່ງນະ ຂີ້ຝຸ່ນນີ້ ໂອ້.